ສະບາຍດີໝົດທຸກຄົນເນາະ. ມື້ນີ້ຂ້ອຍກະຈະມາເທຣດໂດຍການເຊີເຕັກນິກ ເທຣດຕາມເສັ້ນລາຍເນາະທຸກຄົນເນາະ. ກໍຄືເຮົາຈະຂີດເສັ້ນລາຍທັງໝົດເປັນສາມເສັ້ນຫາຫົກເສັ້ນ ເພື່ອວ່າຈະເປັນແທ່ງທີ່ແບບວ່າຄອນເຟີມເນາະທຸກຄົນເນາະ. ເຮົາຊອກແທ່ງທຽນທີ່ສາມາດຄອນເຟີມ ເພີ່ມໂອກາດ ແລ້ວກະເພີ່ມຄວາມໝັ້ນໃຈເວລາທີ່ເຮົາອອກອໍເດີໄດ້ໂຕນີ້. ເຊິ່ງຂ້ອຍຈະໃຊ້ IQ Option ເນາະ ໃນການຊ່ວຍ ເພາະວ່າມັນຈະມີເຄື່ອງມືໃນການຂີດເສັ້ນ. ເຊິ່ງຂ້ອຍຈະໃຊ້ໂຕນີ້ເນາະ ເສັ້ນໂຕນີ້ ເສັ້ນລາຍທຳມະດາເລີຍ. ເຊິ່ງຂ້ອຍຈະຂີດຈາກລາຄາຕ່ຳສຸດໃນຊ່ວງນີ້ກ່ອນ ຂ້ອຍຈະກຳນົດແນວນີ້ໄວ້ເນາະ. ແລ້ວກະເສັ້ນທີສອງ ຂ້ອຍກໍຈະຂີດໂຕທີ່ມັນບໍ່ໄດ້ຖິ້ມຫາງແທ່ງທຽນ ກໍຄືໂຕນີ້ ເອົາຈາກລາຄາທີ່ມັນເຄີຍລົງແບບວ່າຕ່ຳສຸດບ່ອນນີ້ ລາຄາປິດເນາະ ເອີ້ນວ່າລາຄາປິດ ລາຄາປິດ ລາຄາເປີດ. ທາງລຸ່ມເຮົາໄດ້ສອງເສັ້ນແລ້ວເນາະ. ດຽວເສັ້ນທີສາມ ເຮົາຈະຂີດອີກເສັ້ນໜຶ່ງ ເພື່ອມັນເບິ່ງງ່າຍຂຶ້ນ ກໍຄືຈາກບ່ອນນີ້ ຂ້ອຍຈະມາກໄວ້ແນວນີ້ເນາະ. ມັນກໍຄ້າຍຄືເຮົາເທຣດຕາມກອບລາຄາເລີຍ ພຽງແຕ່ວ່າອັນນີ້ເຮົາຂີດເສັ້ນເຮົາເຫັນເລີຍວ່າ ລາຄາ ເຮົາເທຣດລາຄາຊ່ວງເລີຫາຊ່ວງເລີເທົ່ານັ້ນ. ອັນນີ້ຈະປັບເປັນເສັ້ນສີແດງເນາະ ສ່ວນໂຕນີ້ຂ້ອຍກໍຈະປັບເປັນເສັ້ນສີມ່ວງ ເພື່ອມັນຈຳແນກງ່າຍ. ສ່ວນມາເສັ້ນໂຕທີສາມທາງລຸ່ມນີ້ເນາະ ຂ້ອຍກໍຈະປັບເປັນສີຊົມພູ ເອີ້ນວ່າສີຊົມພູໄດ້ບໍ່ ຄ້າຍສີມ່ວງ. ແລ້ວບັດນີ້ຂ້ອຍກໍຈະມາຂີດເສັ້ນເທິງໄວ້. ອັນນີ້ເຮົາເຊີໃນການຊ່ວຍເບິ່ງລາຄາຊື່ໆ. ເຮົາກຳນົດວ່າ ເຮົາຊິເທຣດຊ່ວງກອບເລີຫາກອບເລີເນາະ. ເສັ້ນທີໜຶ່ງຂ້ອຍກໍຈະຂີດໄວ້ປະມານນີ້ ກໍຄືທຸກຄົນເບິ່ງເນາະ ເສັ້ນທີ່ຂ້ອຍຂີດວ່າຂ້ອຍຊິຂີດຈາກອັນໂຕເທິງມາຫາໂຕນີ້ເນາະ. ກໍຄືເອົາງ່າຍໆວ່າເຮົາຂີດເສັ້ນຈາກລາຄາປິດໄປຫາລາຄາເປີດ. ໂຕນີ້ລາຄາສູງສຸດສ່ຳນີ້ເນາະ ເຮົາກໍຂີດອີກເສັ້ນໜຶ່ງໄວ້ນີ້ ຂີດອີກເສັ້ນໜຶ່ງໄວ້ນີ້ເລີຍ ດື້ໆແນວນີ້. ດຽວປັບເປັນສີເນາະ. ແນ່ນອນວ່າຄືດຽວ ທຳອິດຂ້ອຍກໍຊິເຊີເປັນສີແດງໄປກ່ອນ ເສັ້ນທີສອງຂ້ອຍກໍຊິເຊີເປັນສີນີ້ ມ່ວງ ມ່ວງເຂັ້ມ. ເຮັດແນວເລີກໍໄດ້ວ່າເຮີມັນອັນນັ້ນ. ແລ້ວດຽວຂ້ອຍຊິບອກເນາະວ່າຂ້ອຍຂີດນີ້ນະ ມັນເພື່ອເລີເນາະ. ສ່ວນເສັ້ນທີສາມຂ້ອຍກໍຈະຂີດມາປະມານນີ້ ເອົາບ່ອນອັນນາ ຈຸດທີ່ແບບແທ່ງທຽນມັນບໍ່ໄດ້ຖິ້ມຫາງເນາະທຸກຄົນເນາະ. ນີ້ ແນວນີ້ໄວ້ ເພື່ອຄອນເຟີມອີກເສັ້ນໜຶ່ງ. ໂຕນີ້ຂ້ອຍກໍຊິປັບເປັນສີນີ້ເນາະ ມ່ວງເຂັ້ມ. ໂອເຄ ເມື່ອຂ້ອຍເຫັນແນວນີ້ເນາະ ໂອເຄ ບັດນີ້ຂ້ອຍເທຣດງ່າຍຂຶ້ນລະບາດນີ້. ເອົາງ່າຍໆວ່າ ສົມມຸດວ່າເສັ້ນໂຕນີ້ນະ ຄັນມັນຂຶ້ນເກີນໂຕນີ້ ຂ້ອຍຈະຂາຍທັນທີເນາະ. ຄັນສົມມຸດມັນຂຶ້ນເກີນເສັ້ນໂຕທາງເທິງສາມເສັ້ນທີ່ຂ້ອຍຂີດໄວ້ ຂ້ອຍຈະຂາຍທັນທີເນາະ. ຄັນສົມມຸດວ່າມັນລົງມາເກີນເສັ້ນໂຕທາງລຸ່ມນີ້ ຂ້ອຍກໍຈະຊື້ທັນທີ. ກໍຄືເທຣດຕາມກອບລາຄາລະ ພຽງແຕ່ວ່າຂ້ອຍມາຂີດເປັນເສັ້ນນະເບິ່ງ ຢ້ານແບບທຸກຄົນຈະສັບສົນເນາະວ່າ ສະຫຼຸບແລ້ວເອເລີຈຶ່ງຂາຍ ເອເລີຈຶ່ງຊື້ ເອເລີແນວນັ້ນ ອາດຈະເບິ່ງບໍ່ອອກ ຄັນອະທິບາຍຢ່າງດຽວ. ນີ້ຂ້ອຍຂີດໃຫ້ເບິ່ງກໍເພື່ອອັນນີ້ ແຕ່ເວລາທີ່ເຮົາເທຣດຈິງ ເຮົາຈະບໍ່ໄດ້ແບບວ່າມາຂີດອັນນີ້ປານເລີດອກ. ກໍຄືເຮົາເບິ່ງດ້ວຍຕາເປົ່າ ເຮົາກໍເຫັນແລ້ວວ່າ ເຮົາຈະເທຣດຈຸດເລີຫາຈຸດເລີ ປະມານນີ້ນະ. ເຊິ່ງງົບທີ່ຂ້ອຍຈະມາເທຣດເນາະ ກໍຄືຂ້ອຍຈະແບ່ງງົບເປັນແບບນີ້ ເອົາ 3 ຫຼຽນມາເທຣດກ່ອນໃນຮອບແລກ. ແລ້ວມື້ນີ້ເອີ້ນວ່າໃນຮອບນີ້ນີ້ ຂ້ອຍຈະເທຣດເປັນສອງຮອບເນາະ. ສົມມຸດວ່າ 3 ຫຼຽນນີ້ຂ້ອຍພາດ ຂ້ອຍບໍ່ໄດ້ ຂ້ອຍກໍຈະເອົາອີກ 3 ຫຼຽນມາເທຣດອີກເທື່ອໜຶ່ງ ກໍຄືລວມເປັນ 6 ຫຼຽນນັ້ນເອງທຸກຄົນ. ຕອນນີ້ເງິນໃນບັນຊີຂ້ອຍມີ 3 ຫຼຽນເນາະ. ໂອເຄ ບັດນີ້ຂ້ອຍກໍຈະມາເບິ່ງ ຂ້ອຍກໍຈະລໍຖ້າເນາະ ເອີ້ນວ່າລໍຖ້າແທ່ງທຽນທີ່ເອີ້ນວ່າມັນລົງມາຕາມເສັ້ນນີ້ ໂຕທີ່ຂ້ອຍຂີດໄວ້ນີ້ ແລ້ວຂ້ອຍຈຶ່ງຊິກົດອໍເດີ. ຄັນວ່າຍັງແລ່ນປະມານເຄິ່ງກາງນີ້ ເຮົາອາດຈະຍັງບໍ່ທັນໝັ້ນໃຈ ແລ້ວເຮົາກໍຈະສາມາດເບິ່ງໄປກ່ອນໄດ້. ກໍເອີ້ນວ່າເທຣດຕາມກອບລາຄາທີ່ເຮົາກຳນົດເນາະ ເພື່ອວ່າກັນຄວາມສ່ຽງ ກໍຄືມັນຈະໄດ້ບໍ່ຕ້ອງສ່ຽງຫຼາຍເກີນໄປ. ແລ້ວກຣາຟຊ່ວງນີ້ມັນຈະເປັນຊ່ວງໄຊເວ ແລ້ວເອີ້ນວ່າເຮົາກໍສາມາດຕີກອບໄດ້ງ່າຍ ຄືມັນກໍສາມາດເຊີໄດ້ທຸກປະເພດຫັ້ນແຫຼະ ບໍ່ວ່າຈະເປັນໄຊເວ ຫຼືວ່າເທຣນຂາຂຶ້ນ ຫຼືວ່າເທຣນຂາລົງເນາະ. ອັນນີ້ໃຫ້ທຸກຄົນເບິ່ງເນາະ ອັນນີ້ຂ້ອຍກຳລັງລໍຖ້າແທ່ງຕໍ່ໄປເນາະ. ຕອນນີ້ຂ້ອຍຂີດເສັ້ນໄວ້ແລ້ວ ຕອນນີ້ເນາະ ຂ້ອຍຂີດເສັ້ນໄວ້ແລ້ວ. ຄັນວ່າແທ່ງຕໍ່ໄປນີ້ນະ ຄັນວ່າກໍລະນີມັນຍັງແລ່ນຢູ່ກັບທາງເທິງນີ້ ຂ້ອຍກໍຈະຂາຍທັນທີເລີຍ ໂດຍທີ່ບໍ່ໄດ້ລັງເລ ແລ້ວກໍໝັ້ນໃຈລະດັບໜຶ່ງອີກເນາະ ເພາະວ່າເຮົາໄດ້ກຳນົດໄວ້ແລ້ວວ່າເຮົາຈະເທຣດຊ່ວງເລີຫາຊ່ວງເລີ. ຖ້າເບິ່ງແທ່ງນີ້ເນາະ ຕອນນີ້ກໍເອີ້ນວ່າຍັງແລ່ນຢູ່ເທິງເສັ້ນໂຕທີໜຶ່ງເນາະນະ ໂຕນີ້ນີ້. ຕອນນີ້ມັນກຳລັງທະລຸຂຶ້ນໄປລະ ເສັ້ນໂຕທີ່ຂ້ອຍຂີດໄວ້ເນາະ. ໂອເຄ ຂ້ອຍກໍອາດຈະຂາຍ ຄັນວ່າມັນຍັງແລ່ນເປັນຕາມເສັ້ນໂຕນີ້ຢູ່. ແຕ່ວ່າທີ່ຂ້ອຍຍັງບໍ່ທັນຂາຍ ກໍຍ້ອນວ່າມັນຍັງລົງມານີ້ເນາະ ຖິ້ມໂດຈິໄວ້ແນວນີ້ອີກ ຂ້ອຍກໍເລີຍວ່າຂໍເບິ່ງໄປກ່ອນ ກໍມີແຕ່ຖ້າເບິ່ງທຸກຄົນ. ຄັນກໍລະນີວ່າສົມມຸດເຮົາຂີດເສັ້ນອັນນີ້ໄວ້ລະ ສົມມຸດວ່າມັນຂຶ້ນກາຍເສັ້ນນີ້ໄປຫຼາຍແລ້ວເນາະ ສົມມຸດເນາະ ມັນກາຍເສັ້ນທີ່ເຮົາຂີດໄປລະ ເຈົ້າກໍຕ້ອງຂີດເສັ້ນໂຕໃໝ່ ບໍ່ແມ່ນວ່າຈະມາເທຣດແຕ່ຕາມມັນເສັ້ນໂຕເກົ່ານີ້ບໍ່ໄດ້. ເຈົ້າຕ້ອງຂີດເສັ້ນໂຕໃໝ່ ຄັນວ່າກອບລາຄາມັນກາຍລະ ມັນຈະເປັນແບບນີ້. ຄືເມື່ອກີ້ທີ່ຂ້ອຍບໍ່ຂາຍກໍຍ້ອນຍັງບໍ່ໝັ້ນໃຈ ເພາະມັນຖິ້ມເປັນໂດຈິແນວນີ້ເນາະ. ຄັນວ່າຂາຍກໍຢ້ານມັນຈະຂຶ້ນໄປຕໍ່ອີກ ແຕ່ຄັນວ່າຂາຍເມື່ອກີ້ກໍໄດ້ເລີຍ ຂາຍເມື່ອກີ້ເນາະ ເອີ້ນວ່າໄດ້ເລີຍ. ໂອເຄ ຕອນນີ້ນີ້ມັນກຽມຈະແລ່ນມາທາງເສັ້ນໂຕທາງລຸ່ມແລ້ວເນາະ. ຄັນແລ່ນມາເສັ້ນທາງລຸ່ມ ຂ້ອຍຈະຊື້ ຄັນມັນຮອດ ຮອດລະ ຮອດລະ ຕອນນີ້ເອີ້ນວ່າຮອດລະເນາະ. ຄັນເປັນແນວນີ້ຂ້ອຍຈະຊື້ເລີຍໜຶ່ງຫຼຽນນີ້ ເພາະວ່າມັນແລ່ນມາຮອດເສັ້ນໂຕນີ້ລະ. ແລ້ວບັດນີ້ຈະເປັນແນວໃດກະແລ້ວແຕ່ເລີຍ ກະມີແຕ່ເຮົາກະອາດຈະລໍຖ້າໃນແທ່ງຕໍ່ໄປເນາະ. ຄັນສົມມຸດວ່າໄມ້ນີ້ເຮົາພາດ ຄັນວ່າຕໍ່ໄປມັນຍັງແລ່ນຕາມເສັ້ນໂຕນີ້ອີກ ເຮົາກໍສາມາດຊື້ໄດ້ອີກຄືດຽວ. ຄັນວ່າເຮົາໝັ້ນໃຈນະ ກໍສາມາດຊື້ໄດ້ອີກ. ກາຟເລີ່ມສະວິງຕອນນີ້ ອາການສູ້ດີ. ໂອເຄ ມາເບິ່ງແທ່ງຕໍ່ໄປບາດນີ້. ໄມ້ແລກເອີ້ນວ່າເຮົາພາດໄປລະ ໄມ້ແລກ. ບາດນີ້ມາເບິ່ງແທ່ງຕໍ່ໄປ ຄັນວ່າມັນຍັງແລ່ນຕາມເສັ້ນໂຕນີ້ຢູ່ ຂ້ອຍກໍຊິຊື້ອີກ. ເຮົາຈະເທຣດທົບທຶນທົບກຳໄລເນາະ ໃນຮອບນີ້ນະ ເຮົາຈະບໍ່ຄູນເງິນ. ຄັນວ່າຄູນເງິນກໍມີໂອກາດຢູ່ທຸກຄົນ ຄັນຄູນເງິນເນາະ. ດຽວໃນຮອບສອງຂ້ອຍອາດຈະຄູນເງິນ ແຕ່ຕອນນີ້ຂ້ອຍຊິທົບທຶນທົບກຳໄລກ່ອນ. ມັນແລ່ນມາເສັ້ນໂຕລຸ່ມລະ ໂອເຄ ຂ້ອຍຊື້ອີກ ຍັງຊື້ໄດ້ນີ້. ບາດນີ້ກໍຕ້ອງເບິ່ງໃນຕໍ່ໄປ ຄັນກໍລະນີວ່າແທ່ງນີ້ຍັງລົງໄປຕໍ່ອີກ ແລ້ວແທ່ງຕໍ່ໄປກໍລົງໄປຕໍ່ຈົນເກີນເສັ້ນໂຕນີ້ ຂ້ອຍອາດຈະຂີດເສັ້ນໂຕໃໝ່ເນາະທຸກຄົນເນາະ. ກໍຄືເຮົາຊິມາເທຣດຕາມເສັ້ນໂຕນີ້ອີກບໍ່ໄດ້ແລ້ວ ເຮົາກໍຕ້ອງໄປໂຕໃໝ່ ຢ້ານແຕ່ມັນລົງທະລຸກອບເນາະ. ໂອເຄ ໄປລະສອງຫຼຽນ. ໂອເຄ ເອີ້ນວ່າດຽວຂ້ອຍຈະເທຣດແບບຄູນເງິນເນາະ ເຊິ່ງຂ້ອຍຈະເອົາງົບອອກມາເປັນເຈັດຫຼຽນ ເອົາອອກມາອີກຫົກ ເຊິ່ງນີ້ເພື່ອເປັນເຈັດ. ແລ້ວບາດນີ້ຂ້ອຍຈະເດີນເງິນໜຶ່ງ ສອງ ສີ່ເນາະທຸກຄົນເນາະ ກໍຄືໂອກາດສາມໄມ້ ສາມໄມ້ຂ້ອຍຈະຕ້ອງບໍ່ພາດ ຖ້າຂ້ອຍຢາກກຳໄລເນາະ. ຄັນກໍລະນີວ່າຂ້ອຍພາດ ຂ້ອຍຈະບໍ່ກຳໄລເລີຍ ເອີ້ນວ່າຈະເສຍໄປອີກເຈັດ ແລ້ວກະຈະພັກໄປກ່ອນໃນຮອບນີ້. ຕອນນີ້ເອີ້ນວ່າມັນຍັງແລ່ນເນາະ ກຽມຊິທະລຸລະ ແຕ່ວ່າຂ້ອຍຊິຂໍຊື້ອີກບາດໜຶ່ງ. ອຸ້ຍ ໂອເຄ ຄັນຂຶ້ນຂຽວນີ້ຂ້ອຍເສຍດາຍເລີຍນີ້ ເສຍດາຍບໍ່ທັນເນາະແທ່ງນີ້. ບາດນີ້ເບິ່ງແທ່ງນີ້ ຍັງແລ່ນຕາມເສັ້ນນີ້ ຂ້ອຍສາມາດຊື້ໄດ້ອີກ. ຕ້ອງໄດ້ເບິ່ງອາການມັນເນາະ ແລ້ວກໍເບິ່ງອັນເວລາໂຕນີ້ພ້ອມ. ຄືອັນນີ້ຂ້ອຍເບິ່ງນີ້ ທຸກຄົນເວລາມາເບິ່ງຢ່າລືມເດີ ກຳນົດ time frame ບ່ອນນີ້ເນາະ ບ່ອນເມົາສ໌ທີ່ຂ້ອຍຊີ້ນີ້ ກໍຄືມັນຈະເປັນ 30 ວິນີ້ນະ ເພື່ອທຸກຄົນມາກົດນີ້ກ່ອນ ເພື່ອມັນເປັນ time frame 30 ວິ ເພື່ອມັນຈະໄດ້ເບິ່ງງ່າຍຂຶ້ນ. ກໍຄືເຮົາເທຣດທີ່ time frame 30 ວິນີ້ ຊື້ອີກໄມ້ໜຶ່ງໄດ້ຢູ່ສ່ຳນີ້ ເພາະຢ່າງນ້ອຍມັນຍັງແລ່ນຢູ່ຕາມກອບທາງລຸ່ມເນາະ. ເຮົາແບ່ງ ຄືເຮົາແບ່ງນີ້ເອົາງ່າຍໆນະທຸກຄົນ ສົມມຸດວ່າແຖວເຄິ່ງກາງ ສົມມຸດວ່າມັນຍັງແລ່ນຢູ່ແຖວເຄິ່ງກາງນະນີ້ ເຈົ້າກໍອາດຈະບໍ່ຟ້າວຊື້ ແຕ່ຄັນມັນແລ່ນກາຍໂຕນີ້ນະນີ້ ທີ່ຂ້ອຍຊີ້ນີ້ ເຈົ້າກໍສາມາດຊື້ໄດ້. ສົມມຸດມັນແລ່ນທາງເທິງຄືດຽວ ເຖິງມັນຈະບໍ່ຢູ່ເສັ້ນກໍຢ່າ ແຕ່ຄັນມັນແລ່ນກາຍເຄິ່ງກາງ ເຈົ້າກໍສາມາດຂາຍໄດ້ຄືດຽວ. ມັນຈະເປັນແບບນີ້ ຄັນວ່າເຮົາຕີເສັ້ນອັນນີ້ນະ. ໄມ້ເມື່ອກີ້ຂ້ອຍພາດໜຶ່ງຫຼຽນ ບາດນີ້ຂ້ອຍໄປເປັນສອງຫຼຽນເນາະ ພາດໜຶ່ງໄປສອງ ອັນນີ້ເອີ້ນວ່າຄູນເງິນນະ. ເຊິ່ງເຈັດຫຼຽນນີ້ກໍເປັນງົບທີ່ຂ້ອຍສາມາດສ່ຽງໄດ້ເນາະ ກໍຄືເວລາເຮົາເອົາເງິນເຂົ້າ ເຮົາຕ້ອງຄິດສະເໝີວ່າເງິນໂຕນີ້ສາມາດຫາຍໄປໄດ້ສະເໝີ. ເຮົາຕ້ອງຄິດແນວນີ້ເນາະ ເວລາເທຣດ ບໍ່ແມ່ນວ່າມັນຊິໄດ້ໄປຕະຫຼອດ. ນີ້ຄືແທ່ງນີ້ເບິ່ງເດີ ນີ້ ຕອນນີ້ມັນຍັງຢູ່ ມັນແລ່ນຕາມກອບນີ້ເນາະ ຂ້ອຍກໍສາມາດຊື້ໄດ້. ມັນແລ່ນຕາມເສັ້ນທາງລຸ່ມນະ ຂ້ອຍລະຊື້ ຄັນມັນແລ່ນຕາມເສັ້ນທາງເທິງລະຂ້ອຍລະຂາຍ. ມັນຈະເປັນລັກສະນະແບບນີ້ ການເທຣດແບບນີ້ ກໍຄືມັນເປັນຕົວຊ່ວຍເຮັດໃຫ້ເຮົາໝັ້ນໃຈຫຼາຍຂຶ້ນເວລາອອກອໍເດີເນາະ ມັນຈະເຮັດໃຫ້ເຮົາໝັ້ນໃຈຫຼາຍຂຶ້ນເທົ່ານັ້ນ. ມັນບໍ່ໄດ້ໝາຍຄວາມວ່າມັນຈະແມ່ນຂຶ້ນບໍ່ ຫຼືມັນກໍບໍ່ປານນັ້ນ. ພຽງແຕ່ວ່າ ຄັນວ່າສົມມຸດເຮົາບໍ່ມີເສັ້ນອັນນີ້ນະ ບາງທີເຮົາກໍຍັງລັງເລ ເຮົາກໍບໍ່ກ້າອອກອໍເດີເນາະທຸກຄົນ ມັນຈະເປັນລັກສະນະແບບນັ້ນ. ໂອເຄ ເອີ້ນວ່າຊະນະໄມ້ທີສອງ ຂ້ອຍໄດ້ກຳໄລເລີຍ ເພາະວ່າຂ້ອຍຄູນເງິນເນາະ ໄດ້ກຳໄລມັນ 0.9 ຫຼຽນ ເກືອບໜຶ່ງຫຼຽນຫັ້ນແຫຼະເນາະ. ບາດນີ້ກໍກັບມາໜຶ່ງຫຼຽນອີກ ງົບຂ້ອຍເຈັດຫຼຽນໃນຮອບນີ້ ເມື່ອກີ້ຂ້ອຍເສຍໄປສອງ ຖ້າສົມມຸດວ່າຂ້ອຍສາມາດປັ້ນເປັນເກົ້າ ຂ້ອຍກໍໄດ້ຄືນລະສອງຫຼຽນເມື່ອກີ້. ບາດນີ້ກໍມາເບິ່ງແທ່ງນີ້ເນາະ ຕອນນີ້ເອີ້ນວ່າແທ່ງລໍຖ້າຍັງແລ່ນຕາມກອບຢູ່ ຂ້ອຍສາມາດຊື້ໄດ້ອີກ. ເຜີທີ່ເຂົ້າມານີ້ເນາະ ເອີ້ນວ່າຂ້ອຍກໍຢາກໃຫ້ທຸກຄົນນີ້ເບິ່ງຂ້ອຍໄປກ່ອນ ບໍ່ຟ້າວເທຣດຕາມເດີທຸກຄົນເດີ ເບິ່ງແລ້ວກໍລອງເອົາໄປປັບໃຊ້ໃນບັນຊີເດໂມເບິ່ງ ອັນໂຕທີ່ຂ້ອຍໃຊ້ໃນມື້ນີ້ເນາະ ວ່າເປັນອັນໃດ. ສ່ວນວ່າເຜີທີ່ບໍ່ເຂົ້າໃຈວິທີການຕັ້ງຄ່າເນາະ ວິທີຕັ້ງຄ່າ IQ Option ດຽວຂ້ອຍຈະເຮັດອີກຄລິບໜຶ່ງເນາະ ລົງ YouTube ແລ້ວກໍໃຫ້ທຸກຄົນໄປເບິ່ງໃນ YouTube ໄດ້ວ່າຕັ້ງຄ່ານັ້ນເລີ ຕົວລະອັນ ແຕ່ລະອັນທີ່ອັນຂ້ອຍໃຊ້ ຕັ້ງຄ່ານັ້ນເລີເດ້. ໄມ້ນີ້ກໍຊະນະໄປອີກ. ຕອນນີ້ເອີ້ນວ່າກຽມຈະໄດ້ອັນໂຕເສຍເມື່ອກີ້ຄືນແລ້ວເນາະ ເພາະວ່າຂ້ອຍມາຄູນເງິນໃນຮອບນີ້ ຂ້ອຍຈະບໍ່ເທຣດທົບທຶນທົບກຳໄລ. ໂອເຄ ແລ້ວກໍຖ້າເບິ່ງແທ່ງນີ້ບາດນີ້ ຖ້າເບິ່ງເນາະ ມັນຈະແລ່ນໄປໃນກອບເລີຍເນາະ. ນີ້ ມັນຍັງຢູ່ໃນໂຕນີ້ຢູ່ທີ່ຂ້ອຍຂີດເສັ້ນໄວ້ທາງລຸ່ມເນາະ ຂ້ອຍກໍຊື້ອີກໄດ້ ຂ້ອຍກໍຍັງສາມາດຊື້ອີກໄດ້ຢູ່. ແຕ່ວ່າຢ່າລືມ ແຕ່ວ່າສົມມຸດວ່າມັນແລ່ນທະລຸກອບນີ້ໄປຫຼາຍແລ້ວ ເຈົ້າຕ້ອງຂີດເສັ້ນອີກ ເຈົ້າລຶບເສັ້ນເກົ່າ ແລ້ວກໍມາຂີດເສັ້ນໂຕເມີເນາະທຸກຄົນເນາະ ກໍຄືເສັ້ນເກົ່າເຮົາຈະບໍ່ສາມາດໃຊ້ໄດ້ແລ້ວ ຄັນກໍລະນີມັນລົງທະລຸໄປແລ້ວ. ໂອເຄ ມາ ເມື່ອກີ້ຂ້ອຍພາດເນາະ ມານີ້ຂ້ອຍໄປສອງ ແລ້ວກໍມາເບິ່ງແທ່ງນີ້ບາດນີ້ ເອີ້ນວ່າມັນຍັງແລ່ນໃນກອບລາຄາທາງລຸ່ມຢູ່ເນາະ ຕອນນີ້ຍັງ ແລ່ນຢູ່ຊ່ວງນີ້. ອັນນີ້ຄັນວ່າຂ້ອຍພາດສາມໄມ້ນີ້ກໍຄືເຈັດຫຼຽນນີ້ຫາຍໝົດເລີຍເນາະທຸກຄົນ. ໂອເຄ ຂ້ອຍຍັງຊື້ໄດ້ ມັນຍັງແລ່ນຕາມເສັ້ນຕົງທາງລຸ່ມຂ້ອຍຢູ່. ແຮງຂາຍຕອນນີ້ກົດລົງມາແຮງແລ້ວ ຕອນນີ້ມັນແທບຈະທະລຸກອບໂຕທີ່ຂ້ອຍຂີດໄວ້ແລ້ວທຸກຄົນ. ຕອນນີ້ນະ ນີ້ມັນທະລຸລະເສັ້ນທາງລຸ່ມນີ້ ຂະໜາດຂ້ອຍຂີດສາມເສັ້ນເນາະທຸກຄົນເນາະ. ເສັ້ນໂຕໜຶ່ງກໍເອີ້ນວ່າເປັນກອບລາຄາທີ່ມັນບາງ, ໂຕທີສອງກໍເອີ້ນວ່າລະດັບກາງ, ສ່ວນໂຕທີສາມນີ້ໜາ. ຄັນວ່າສົມມຸດມັນລົງກາຍເສັ້ນກອບລາຄາໂຕທີສາມ ກໍສະແດງວ່າມັນກະເອີ້ນວ່າຢາກມີຄວາມສ່ຽງໜ້ອຍໜຶ່ງ. ດີແຕ່ຂຶ້ນວິສຸດທ້າຍເນາະ ເອີ້ນວ່າໄມ້ນີ້. ສະບາຍດີອາຈານ. ສະບາຍດີ. ເອີ້ນວ່າໄມ້ນີ້ນີ້ດວງລ້ວນໆເລີຍ ໄມ້ນີ້. ຂຶ້ນວິສຸດທ້າຍເນາະ ເມື່ອກີ້ເນາະ ຂ້ອຍກໍເກືອບລະ. ຄັນວ່າພາດໄມ້ເມື່ອກີ້ ໄມ້ຕໍ່ໄປຂ້ອຍຕ້ອງໄດ້ all in ນະ ເພາະວ່າມັນມີໂອກາດແຕ່ສາມໄມ້ເດ້. ໂອເຄ ບັດນີ້ກໍມາເບິ່ງໄມ້ນີ້ບາດນີ້. ຍັງແລ່ນຕາມກອບ ຍັງ ນີ້ໆ ເຖິງມັນຈະຂຶ້ນເປັນແທ່ງຂຽວກໍຢ່າ ແຕ່ມັນຍັງແລ່ນຕາມກອບ ຂ້ອຍສາມາດຊື້ໄດ້ອີກ. ຄັນສົມມຸດມັນແລ່ນກອບເຖິງ ເຮົາກໍມີແຕ່ຖ້າຂາຍເທົ່ານັ້ນ. ການຂີດເສັ້ນອັນນີ້ນະ ກໍຄືມັນຈະເອີ້ນວ່າເພີ່ມຄວາມໝັ້ນໃຈ ເພາະຢ່າງໜ້ອຍເຮົາກຳນົດໄວ້ລະ ເຮົາຂີດໄວ້ແລ້ວເນາະວ່າ ອັນນີ້ກອບລາຄາທີ່ມັນຂຶ້ນສູງສຸດ ກໍຄືເສັ້ນທາງເທິງເນາະ ເອີ້ນວ່າກອບລາຄາທີ່ມັນຂຶ້ນສູງສຸດ. ສ່ວນເສັ້ນທາງລຸ່ມເດ ກໍຄືມັນລົງຕ່ຳສຸດ ກໍຄືເຮົາຂີດໄວ້. ສ່ຳນີ້ກໍບໍ່ຢາກໃຫ້ທຸກຄົນສັບສົນເນາະ. ຕອນນີ້ເອີ້ນວ່າໄດ້ກັບຄືນມາເປັນກຳໄລລະ ຈາກເສຍເມື່ອກີ້ສອງຫຼຽນເນາະ. ນີ້ ຖ້າເບິ່ງແທ່ງຕໍ່ໄປເນາະ.